ກາບສະບາຍດີພໍ່ແມ່ພີ່ນ້ອງ ສະບາຍດີສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງເດືອນເຊັ່ນເກົ່າເຊັ່ນເຄີຍ ພີ່ນ້ອງຈ໋າ. ນັ່ງພັກຜ່ອນພີ່ນ້ອງ ຮອບແລງ 3 ໂມງ ຕອນນີ້ກໍ 3 ໂມງເຄິ່ງແລ້ວ ເຈ້ເພິ່ນໃຫ້ພັກ 20 ນາທີ. ໜຶ່ງ ສອງ ສາມ ສວນອະງຸ່ນ ຈັກຊິຈັກປີແລ້ວ ຈັກຊິຕົ້ນໃຫຍ່ຂະໜາດນີ້ເນາະ ຈະ ຍັງຊິເອົາລົງມື້ແລງ. ໂອເຄ ປາດ ເຄືອອະງຸ່ນ ຈັກຊິຈັກປີ ເພິ່ນຊິມັດຕໍ່ກັນພີ່ນ້ອງເອີຍ ມັນຕໍ່ກັນແລ້ວກໍຄືຢຸດນະ ອ້າຍ ຢຸດຈະເລີນເຕີບໂຕ. ປາດ ແຈ້ງງາມເລີຍ ສະອອນເຄືອອະງຸ່ນເດ້ ຢາກໄດ້ມາປູກບ້ານເຮົາ ແລ້ວມັນຊິເປັນແນວນີ້ຢູ່ບໍ່ເນາະ? ຫຼັງຈາກແຕ່ງກິ່ງແຕ່ງດອກແລ້ວກໍມາເດັດອັນຕິ່ງ ເດັດຍອດນ້ອຍມັນ ທີ່ມັນເກີດຂຶ້ນ ເດັດຂະແໜງມັນພີ່ນ້ອງເອີຍ. ເພິ່ນຊິເອົາອັນທີ່ມັນເປັນງ່າຂຶ້ນມາງ່າໜຶ່ງ ຊິເອົາຢູ່ຕົ້ນໜຶ່ງ ຖ້າມີສອງກິ່ງກໍເອົາສອງຕົ້ນ ສອງກິ່ງ. ເຮັດງານຜ່ານໄປສີ່ມື້ ຫ້າມື້ ມື້ທີຫົກ ມື້ນີ້ກະໄຄແນ່ ເລີ່ມປັບໂຕເຂົ້າໄດ້ແລ້ວ ໄຄແນ່ແລ້ວພີ່ນ້ອງເອີຍ ການຢູ່ການກິນກະເລີ່ມປັບໂຕໂອເຄແລ້ວເນາະ. ກະຖືວ່າໂຊກດີພໍສົມຄວນທີ່ເຮົາມາພໍ້ສວນອະງຸ່ນ ເພາະວ່າສ່ວນຫຼາຍເນາະ ຜູ້ທີ່ເພິ່ນມາກະເພາະງານໜັກກະຫຼາຍ ບາງຄົນເພິ່ນກະເພາະເຮັດສວນພິກ ເຮັດຄູໝາກພິກກະໜັກພໍແຮງ. ສ່ຳນີ້ກໍຖືວ່າໂອເຄ ຖ້າຮ່າງກາຍເຮົາປັບໄດ້ກໍໂອເຄເນາະ ເພາະວ່າເຮົາເຜື່ອໃຈໄວ້ກໍກວ່ານີ້ແລ້ວ ວ່າຊິພໍ້ງານໜັກ ແຕ່ມາພໍ້ສວນອະງຸ່ນກໍໄຄແນ່. ແຕ່ເຮັດງານມາຫ້າມື້ຫົກມື້ພີ່ນ້ອງ ຍັງແນວໜຶ່ງຍັງບໍ່ຮູ້ ອະງຸ່ນພາສາເກົາຫຼີນີ້ຈັກເພິ່ນເອີ້ນວ່າຈັ່ງໃດ ຍັງບໍ່ຈັກຢູ່ວ່າເພິ່ນເອີ້ນແນວໃດ ອະງຸ່ນພາສາເກົາຫຼີ ຍັງບໍ່ຈັກເລີຍ. ພັກທ່ຽງ ເຮັດແລ້ວສອງສວນ ອັນນີ້ສວນທີສາມ ດຽວຊິເປີດກ້ອງຫຼັງໃຫ້ເບິ່ງ. ມື້ນີ້ມາຜູ້ຍິງຫ້າຄົນ ຜູ້ຊາຍຄົນໜຶ່ງ ເພິ່ນໃຫ້ມາຫົກຄົນ ເຖົ້າແກ່ເພິ່ນແບ່ງມາ ເພາະວ່າຊິເຂົ້າຮ່ອງໃດກໍເຂົ້າຮ່ອງລະສອງຄົນ ຈັ່ງໄດ້ເປັນຄູ່. ແຕ່ວ່າມາຫົກຄົນມື້ນີ້ ດຽວຊິເປີດໃຫ້ເບິ່ງ ງາມ ງາມ ພີ່ນ້ອງເອີຍ ແນມໄປ ປາດ ເປັນແຖວງາມ ງາມ ພີ່ນ້ອງເອີຍ ຕົ້ນອະງຸ່ນ. ໂອ້ ນັ່ງຊອນລອນຫຼັບສາບຢູ່ ພັກຜ່ອນ ພັກທ່ຽງ ພັກບ່າຍ. ຕອນເຊົ້າ 9 ໂມງເຄິ່ງ ເພິ່ນກໍຊິໃຫ້ພັກກິນເຂົ້າເຊົ້າ 30 ນາທີ. ຕອນທ່ຽງ 12 ໂມງກໍພັກເບຣກກິນເຂົ້າທ່ຽງ. ບ່າຍໂມງກໍລົງເນາະ ພັກ 1 ຊົ່ວໂມງກິນເຂົ້າຕອນທ່ຽງ. ຕອນແລງ 3 ໂມງເຄິ່ງເພິ່ນໃຫ້ພັກ ບາງມື້ກໍ 30 ນາທີ ບາງມື້ກໍ 20 ນາທີ. ມີແຕ່ສວນອະງຸ່ນ ເພິ່ນເຮັດສວນອະງຸ່ນຫຼາຍແຖວນີ້. ໂອ້ຍ ແຂງແຮງອີ່ຫຼີ ສະອອນເນາະ ອາມ່າຢູ່ເກົາຫຼີນີ້. ເຫຼືອ 7 ນາທີແລ້ວ. ອັນນີ້ເປັນດອກອະງຸ່ນ. ເພິ່ນຊິເອົາເຫງົາລະຕົ້ນ ອັນນີ້ເຫງົານີ້ມີສອງງ່າ ເອົາສອງຕົ້ນ ເພາະວ່າຂຶ້ນມາແນວນີ້ ຊິໄລ່ຕາມອັນນີ້ ຕາມຕິ່ງເກົ່າທີ່ເພິ່ນຕັດເນາະ. ນີ້ມີຕິ່ງດຽວ ເອົາຕົ້ນທີ່ສົມບູນທີ່ສຸດ ແລ້ວກໍຮວງທີ່ສົມບູນທີ່ສຸດ. ງາມ ງາມ ພີ່ນ້ອງເອີຍ ບັດເປັນໝາກນີ້ແຮ່ງຊິງາມ. ເພິ່ນໃຫ້ເດັດແໜງອັນນີ້ມັນ ເອົາອອກໃຫ້ມັນເບິດ ເພິ່ນວ່າ ກັບໜວດມັນ ເດັດແໜງ ເດັດໜວດ. ຄືຈັ່ງແໜງອັນນີ້ເພິ່ນໃຫ້ເອົາອອກ ໜວດອັນນີ້ກໍອອກ. ຍັງເຮັດບໍ່ແລ້ວ ທາງນີ້ຜູ້ນວດຂະຫຍະຢູ່ ທາງນີ້ເຮັດແລ້ວແລ້ວ ບໍ່ຄ່ອຍມີນວດປານໃດ. ງານຂອງເຮົາໃນແຕ່ລະມື້ ຖ້າປັບໂຕກໍໄດ້ກໍຊິໄຄແດ່ ພຸ້ນແຫຼະ ຊ່ວງໜັກກໍຊິໜ້າຊິເປັນຊ່ວງເກັບໝາກພຸ້ນແຫຼະພີ່ນ້ອງເອີຍ. ອັນນີ້ກໍຍັງຖືວ່າໂອເຄຢູ່ ເພາະວ່າເຮົາເຜື່ອໃຈແລ້ວກໍຄິດວ່າຊິພໍໜັກກວ່ານີ້ເນາະ ແຕ່ສ່ຳນີ້ກໍບໍ່ໜັກກວ່າບ່າກວ່າແຮງເຮົາພີ່ນ້ອງເອີຍ. ສູ້ໄດ້ເນາະ ເພາະວ່າບ້ານເຮົາເຮັດໄຮ່ເຮັດນາກໍຍັງເຮັດໄດ້. ລ່າສຸດພີ່ນ້ອງ ອັນກັບຈາກທີ່ທຳງານເນາະ ກໍເລີຍເຈ້ເພິ່ນພາໄປຊື້ກັບເຂົ້າ. ມື້ນີ້ແມ່ນ້ອງເດືອນໄປຈ່າຍຕະຫຼາດ ເຫັດນີ້ 2,200 ສີ່ດອກ ເອົາມາໄວ້ເພື່ອຜັດ ເອົາໄກ່ມານຳ ເພື່ອຢາກຜັດໄກ່ນຳ. ຄຸນພີ່ ມາເອົາກັບເຂົ້າ ຊື້ນ່ອງໄກ່ເນາະ ກັບຊີ້ນ ກັບອົກໄກ່. ໂອ້ ໄກ່ນີ້ບໍ່ແພງປານໃດ ທັງນ່ອງທັງອົກມັນ. ໂອ້ ແພງຢູ່ເດ້ເນາະ 7,900. ໝູ 6,300 ພີ່ນ້ອງ ເງິນວອນ ແຕ່ເປັນເງິນກີບເບາະ ຈັກຊິເທົ່າໃດເນາະ. 1,000 ນະ ຕໍ່ 15,000 ພີ່ນ້ອງ ຄູນເອົາ. ອັນນີ້ 5,900 ສ່ຳ 6,000 ໝູສັບ ເອົາມາໄວ້ຜັດກະເພົາ. ປ້າ ລືມຊື້ໃບກະເພົາໃຫ້ສ່ຽວ ປາຊາບະ 4,500 ມາໄວ້ຕົ້ມປົ່ນ. ມີແຄຣອດນຳ ແຄຣອດ 1,400. ບັດຫົວນ້ອຍໆ ກໍຄື 2,000 ປາຍ ຫຼືວ່າກ່ຽວກັບໂຕເຫິງໂຕຊ້າບໍ ໂຕມາໃໝ່ບໍ ອັນໂຕເກົ່າລະຫຼຸດລາຄາບໍ ໜ້າຊິແມ່ນ. ໄອ້ລາວກໍຊອບຂອງຖືກຊະດ້ວຍ. ອັນນີ້ 4,800 ກັບ 5,000 ຜັກ. ອັນນີ້ກໍ 4,600. ມັນແມ່ນບໍ່ ນ້ຳມັນພືດວະ? ແມ່ນຕິ. ຊື້ມື້ກ່ອນພີ່ນ້ອງເອີຍ ແມ່ນ້ອງເດືອນຊິເອົາໃຫ້ເບິ່ງ. ໄປຊື້ມື້ກ່ອນນະວ່ານ້ຳມັນພືດ ເອົາມາເປັນນ້ຳສົ້ມສາຍຊູ. ຊື້ນ້ຳມັນພືດໄດ້ມາເປັນນ້ຳສົ້ມສາຍຊູ. ມື້ນີ້ໄປຊື້ແກ້ມືໃໝ່. ແມ່ນ້ອງເດືອນໄປຊື້ມື້ກ່ອນນະ ເອື້ອຍເພິ່ນໄປຊື້ນ້ຳສົ້ມ ຊື້ນ້ຳມັນພືດເປັນນ້ຳສົ້ມສາຍຊູ ມາຈຽວອັນກະທຽມໃສ່ເຂົ້າຕົ້ມ ເປັນເຂົ້າຕົ້ມສົ້ມ. ໄປຈ່າຍຂອງຕະຫຼາດມື້ນີ້ ເບິ່ງບິນກ່ອນ ໝົດໄປເທົ່າໃດ? ເບິດ 37,000. 37,000 ບວກເຫັດ 2,200 ເປັນ 39,000. ບິນຈ່າຍຂອງມື້ນີ້ເນາະ ແລ້ວກໍຊິເປັນກັບເຂົ້າແລງ ຈັກຊິໄດ້ຫຍັງກິນ. ຍາຍນີ້ໄດ້ຫຍັງຍາຍ? ເຂົ້າຕູ້ແຫຼະ ຮຽບຮ້ອຍ. ມີແຕ່ຜັກບໍ່ຂອງເຈົ້າ? ບໍ່ໄດ້ຊື້ໝູບໍ່? ໂອ້ຍ ປະສົບການພີ່ນ້ອງເອີຍ. ໃຜມາເກົາຫຼີກໍລະວັງດີໆເດີ ໄປຊື້ນະ ຊື້ນ້ຳສົ້ມສາຍຊູ ນ້ຳມັນພືດ. ນີ້ຜູ້ໄປຊື້ ຍາຍໄປຊື້ມື້ນະ ນ້ຳສົ້ມສາຍຊູ ເພິ່ນວ່ານ້ຳມັນພືດ. ກິ່ນມັນມາເລີຍ. ອັນນີ້ເປັນນ້ຳມັນພືດ. ບໍ່ມີກິ່ນເດ້ໂຕນີ້ ກໍບໍ່ທັນໃຊ້ວ່າມັນຊິແມ່ນບໍ່ ລອງເບິ່ງຊະກ່ອນ. ເອົາເຂົ້າໄປໃນອັນຮ້ານມິນິມາດຫັ້ນແຫຼະ ແຕ່ແມ່ນ້ອງເດືອນເຊື່ອມໄວຟາຍບໍ່ໄດ້ ກໍເລີຍແປບໍ່ໄດ້. ປາຊາບະ ໜ່ວຍ 10 ໜ່ວຍ 1,000 4,500 ຕົກເປັນບ້ານເຮົາກະປະມານ 60 ປ ປະມານ 60 ປາຍພັນພີ່ນ້ອງ ປະມານ 67 68 ປະມານ 68 ພັນ ສອງໂຕນີ້ 68 ພັນກີບ. ຜັກອັນນີ້ ອັນນີ້ 68 ພັນ ອັນນີ້ຊິປະມານ 75 ພັນ ລາຄາດຽວກັນແຫຼະ ປະມານ 75 ພັນ. ຜັກນີ້ຫົວລະ 75 ພັນກີບບ້ານເຮົາ. ໝູເດ້ບັດນີ້ ໝູ 5,000 ປາຍ 5,900 ຫຼາຍ 6,000 ປະມານ 90 ພັນ. ຜັກນີ້ເປັນ ຜັກນີ້ແພງ ໝູນີ້ໄລ່ເປັນເງິນບ້ານເຮົາປະມານ 90 ພັນເອື້ອຍ. ອັນນີ້ກະປະມານ 20 ພັນ ຫົວແຄຣອດຫົວໜຶ່ງນີ້. ນ້ຳມັນກະເອົາໂຕລົດລາຄາໃດ ນີ້ແນ່ນີ້ ເອົາມາແທກກັນເບິ່ງນີ້ ລະຫວ່າງນ້ຳມັນເຫຼືອງກັບນ້ຳມັນຂາວ. ເຮີ້ຍ ເອັງໄດ້ນ້ຳມັນມາແລ້ວເດີເຮີ້ຍ ມື້ນີ້ ຮີລຸດຊະເດີນະ. ຫຼັງຈາກມາແຕ່ຊື້ຂອງພີ່ນ້ອງເອີຍ ກໍມາຫານບາດນີ້ ມາຫານກັນວ່າຕົກຜູ້ລະເທົ່າໃດ. ເງິນ ບັນດາເງິນຄຳກຳແກ້ວ ອັນນີ້ເງິນທອນ ໃບລະໝື່ນພີ່ນ້ອງເອີຍ ອັນນີ້ 40,000. ເຮີ້ຍ ໂຕໃຫ້ເອັງໃບຫຍັງເຮີ້ຍ? ໃບ 50,000 ບໍ່ໝໍນະ ໃບ 50,000 ເດ້ເນາະ. ເປັນເຮີ້ຍ ໄປຈ່າຍຕະຫຼາດຄັ້ງແລກ ໂອເຄຢູ່ບໍ່? ລ່າສຸດຊິເຮັດກັບເຂົ້າກິນອີກພີ່ນ້ອງເອີຍ ເຮັດເມນູຕຳໆ ຕຳໆ. ເດ້ກ່ອງ ໃຜຊິໄປໃສ່ເສື້ອຜ້າເຮີ້ຍ? ເດ້ເອື້ອຍ ກ່ອງໄປໃສ່ເສື້ອຜ້ານະ. ເອົາຢູ່ບໍ່? ບໍ່ເອົາກໍຊິໃຫ້ເອື້ອຍ ເອື້ອຍລາວໃສ່. ຫຸງເຂົ້າບໍ່ເຮີ້ຍ? ອຸ້ຍ ກະເປົາເງິນເອງກະໂພດໂພວ່າກະເປົາບໍ່ມີເງິນເນາະເຮີ້ຍ. ປ້າດ ເມນູເຮົາຄືອີ່ຫຍັງມື້ນີ້ຫວາ? ເມນູຜັກໆ ປ້າເຮີ້ຍ ຄືມັນເປັນຕາແຊບແທ້. ໂອ້ຍ ເລືອກເອົາແຕ່ຍອດມັນ ບໍ່ໄດ້ເລືອກເອົາ. ມື້ນະເຮົາເກັບເອົາແຕ່ແໜງລຸ່ມມັນເຮີ້ຍ. ລ້າງແລ້ວນີ້ ລ້າງແລ້ວ ຮຽບຮ້ອຍ. ໂຕຄື ດຽວເອງແຕ່ງໜ້າແລ້ວ ເອງຊິໄປເຮັດກິນ. ໂຕຄືຖືກໃຈແທ້ເຮີ້ຍ ເພື່ອນຈ້າ. ທາງນອກຊັກຜ້າຊັກເຄື່ອງ ຍັງ ຕົວເອງບໍ່ທັນອາບນ້ຳ. ໂອ້ຍ ຕົ້ມນ້ຳແລ້ວ ເອງຖ່າຍຄລິບແປັບໜຶ່ງ ເອງຈະເອົາໃຫ້. ເອີ ຈັດການໂລດ. ໂອ້ ຊາຍທາງນອກພຸ້ນ ບ່ອນຕາກຜ້າຕາກແພ. ໄປອັນຊື້ກັບເຂົ້າບ້ານເພິ່ນພີ່ນ້ອງເອີຍ ແມ່ນ້ອງເດືອນບໍ່ຈັກແນວຊື້.